ປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນບ້ານ ຈະເປັນແນວໃດ? ເຮົາໄປເບິ່ງຄຳຕອບ. ໃນວັນທີ 18 ມີນາ 2025 ນີ້ ແມ່ນວາລະກ່ຽວກັບການສະເໜີພິຈາລະນາຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ເຊິ່ງທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ຂຶ້ນສະເໜີຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ວ່າ ພາຍຫຼັງທີ່ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ໄດ້ຖືກຮັບຮອງ ແລະ ປະກາດໃຊ້ໃນປີ 2015 ເປັນຕົ້ນມາ, ກະຊວງພາຍໃນ ໃນນາມທີ່ເປັນເສນາທິການໃຫ້ລັດຖະບານ ກໍໄດ້ເອົາໃຈໃສ່ເຜີຍແຜ່ເຊື່ອມຊຶມ ແລະ ແຈກຢາຍໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນໃນຂອບເຂດທົ່ວປະເທດ ແລະ ໄດ້ຜັນຂະຫຍາຍເປັນນິຕິກຳລຸ່ມກົດໝາຍຈຳນວນ 13 ສະບັບ. ບັນດາອົງການຂັ້ນສູນກາງ ແລະ ທ້ອງຖິ່ນ ໄດ້ຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວ ເຂົ້າໃນການຄຸ້ມຄອງບໍລິຫານລັດໃນດ້ານຕ່າງໆ ຂອງອົງການປົກຄອງແຕ່ລະຂັ້ນ ໄດ້ຮັບຜົນສຳເລັດເປັນຢ່າງດີໂດຍພື້ນຖານ. ນັບແຕ່ປີ 2021 ເປັນຕົ້ນມາ, ກະຊວງພາຍໃນໄດ້ມີການປະເມີນການຈັດຕັ້ງປະຕິບັດ ແລະ ພ້ອມທັງທາບທາມທິດທາງໃນການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນຢູ່ທ້ອງຖິ່ນຈຳນວນໜຶ່ງ ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຄົງຄ້າງ ແລະ ບໍ່ສາມາດຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນ, ເປັນຕົ້ນ ນະຄອນຂັ້ນເມືອງ ທີ່ໄດ້ສ້າງຕັ້ງຂຶ້ນສາມແຫ່ງໃນປີ 2018 ຜ່ານການຈັດຕັ້ງປະຕິບັດ ເຫັນວ່າຍັງບໍ່ທັນສາມາດປະຕິບັດພາລະບົດບາດຂອງຕົນໄດ້ຢ່າງເຕັມສ່ວນ, ຍັງຂາດນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດ, ເປັນຕົ້ນແມ່ນນິຕິກຳດ້ານການເງິນ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດບໍ່ໄດ້ຕ່າງຈາກເມືອງທົ່ວໄປພໍເທົ່າໃດ. ພ້ອມດຽວກັນນັ້ນ, ໃນຕົວເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ມີບາງມາດຕາຍັງບໍ່ທັນສອດຄ່ອງກັບກົດໝາຍອື່ນທີ່ກ່ຽວຂ້ອງ, ຈຶ່ງຈຳເປັນຕ້ອງມີການປັບປຸງຄືນໃໝ່. ເຊິ່ງໃນໂຄງສ້າງ ແລະ ເນື້ອໃນຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ແມ່ນມີທັງໝົດແປດພາກ, 21 ໝວດ, 81 ມາດຕາ. ໃນນີ້ເພີ່ມເຂົ້າໃໝ່ຈຳນວນ 16 ມາດຕາ, ປັບປຸງຈຳນວນ 62 ມາດຕາ ແລະ ບໍ່ໄດ້ປັບປຸງສາມມາດຕາ. ໃນນັ້ນມີມາດຕາເພີ່ມເຂົ້າໃໝ່ຈຳນວນ 16 ມາດຕາ ຄື ມາດຕາ 61 ຫາມາດຕາ 76 ແມ່ນກ່ຽວກັບຕາແສງ ແລະ ຄະນະກຳມະການປົກຄອງຕາແສງທັງໝົດ. ໃນມາດຕາ 2 ການປົກຄອງທ້ອງຖິ່ນ ຕັດຄຳວ່າເທດສະບານ ທີ່ເປັນອົງການປົກຄອງຂັ້ນເມືອງອອກ, ຕັດຂັ້ນບ້ານອອກ ແລ້ວປ່ຽນແທນດ້ວຍຕາແສງ ເປັນຂັ້ນການປົກຄອງລຸ່ມສຸດຂອງທ້ອງຖິ່ນ. ໝາຍຄວາມວ່າ ການປົກຄອງທ້ອງຖິ່ນຍັງມີສາມຂັ້ນຄືເກົ່າ ຄື ຂັ້ນແຂວງມີນະຄອນຫຼວງ, ແຂວງ, ຂັ້ນເມືອງມີເມືອງ, ນະຄອນ, ຂັ້ນຕາແສງມີຕາແສງ. ສະເພາະຂັ້ນຕາແສງໄດ້ກຳນົດວ່າເປັນຂັ້ນການປົກຄອງລຸ່ມສຸດຂອງອົງການປົກຄອງທ້ອງຖິ່ນ. ເຫດຜົນເພື່ອໃຫ້ຕາແສງປະຕິບັດບົດບາດໃນການບໍລິຫານຄຸ້ມຄອງຢ່າງເຕັມສ່ວນ ແລະ ນຳເອົາການບໍລິການສາທາລະນະປະໂຫຍດໃຫ້ເຂົ້າເຖິງປະຊາຊົນໄດ້ຢ່າງສະດວກຂຶ້ນ, ສາມາດນຳເອົາແນວທາງນະໂຍບາຍຂອງພັກ, ລັດຖະບານໃຫ້ເຂົ້າເຖິງປະຊາຊົນໄດ້ຢ່າງທົ່ວເຖິງ. ພ້ອມດຽວກັນນັ້ນ, ກໍເພື່ອສ້າງຄວາມເຂັ້ມແຂງໃຫ້ອົງການບໍລິຫານລຸ່ມສຸດມີຄວາມສາມາດເປັນເຈົ້າຕົນເອງ ແລະ ພັດທະນາທ້ອງຖິ່ນຕົນຕາມທິດນຳທີ່ກຳນົດໃນມະຕິ 05/ຄບສພ. ສຳລັບບ້ານ ເປັນການຈັດຕັ້ງຊຸມຊົນ, ບໍ່ໄດ້ກຳເນື້ອໃນໃສ່ໃນມາດຕານີ້, ເນື່ອງຈາກມາດຕາ 2 ເປັນມາດຕາກຳນົດກ່ຽວກັບຂັ້ນການປົກຄອງ, ຍ້ອນບ້ານຖືກກຳນົດໃຫ້ເປັນການຈັດຕັ້ງຊຸມຊົນ, ຫຼາຍບ້ານຈຶ່ງປະກອບເປັນຕາແສງ, ຕາມຄຳເຫັນຂອງສະມາຊິກສະພາທີ່ໄດ້ຍົກຂຶ້ນໃນກອງປະຊຸມຍົກສູງດ້ານເນື້ອໃນວ່າ ຄວນໃຫ້ກຳນົດເຂົ້າຕື່ມໃຫ້ຈະແຈ້ງ. ຈຸດດັ່ງກ່າວນີ້ໄດ້ສ່ອງແສງອອກໃນນິຍາມຄວາມໝາຍຂອງຕາແສງທີ່ກຳນົດໃນມາດຕາ 61 ວ່າ ຕາແສງແມ່ນເຂດການປົກຄອງຂັ້ນລຸ່ມສຸດທີ່ຂຶ້ນກັບເມືອງ, ນະຄອນ, ເຊິ່ງເປັນການຈັດຕັ້ງຊຸມຊົນຕໍ່ເນື່ອງໄປຕາມລຳດັບຈະເໝາະສົມກວ່າ. ທ່ານກ່າວອີກວ່າ ບໍ່ໄດ້ໝາຍຄວາມວ່າຕາແສງເປັນຂັ້ນການປົກຄອງລຸ່ມສຸດແລ້ວຈະບໍ່ມີບ້ານ. ບ້ານຍັງຄົງມີ ແລະ ຍິ່ງມີຄວາມສຳຄັນ ແລະ ຍັງຄົງຮັກສາກົງຈັກຊ່ວຍວຽກບ້ານ, ຕ່າງແຕ່ຈະປັບປຸງນິຕິກຳບ້ານໃຫ້ສອດຄ່ອງກັບຖານະເປັນການຈັດຕັ້ງຂອງຊຸມຊົນ. ບັນດາໜ້າວຽກໃດທີ່ຕິດພັນກັບການບໍລິຫານລັດ ກໍໃຫ້ຕາແສງເປັນຜູ້ປະຕິບັດ. ສ່ວນບ້ານເຮັດໜ້າທີ່ໃນການເປັນການຈັດຕັ້ງຊຸມຊົນເຕັມຮູບແບບ, ເປັນຕົ້ນແມ່ນ ສິດ ແລະ ໜ້າທີ່ໃນການເຕົ້າໂຮມຄວາມສາມັກຄີ ແລະ ຄຸ້ມຄອງຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍພາຍໃນບ້ານ, ປົກປັກຮັກສາ ແລະ ເສີມສ້າງວັດທະນະທຳອັນດີງາມຂອງຊຸມຊົນ ແລະ ເຜົ່າຊົນ, ເປັນເສນາທິການໃຫ້ຕາແສງໃນການຕິດຕາມສະພາບການກ່ຽວກັບຄວາມສະຫງົບສຸກ ແລະ ອື່ນໆ. ມີຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.